ຊຸມເຈົ້າເຫັນແລ້ວບໍ່? ຂອງເຫຼັ້ນຄົນລວຍ ກຳລັງເປັນຂ່າວເປັນກະແສ ຮູ້ຢູ່ດອກເນາະວ່າຂອງເຫຼັ້ນຄົນລວຍ ເອົາເຮືອເຈັດສະກີໄປຂີ່ຢູ່ແມ່ນ້ຳຊອງ ເມືອງວັງວຽງ ເຊິ່ງເປັນແຫຼ່ງທ່ອງທ່ຽວຂຶ້ນຊື່ຂອງປະເທດລາວເນາະ. ນັກທ່ອງທ່ຽວກະກຳລັງພາຍເຮືອເຫຼັ້ນຢູ່ບໍລິເວນນັ້ນ ກະເອົາເຈັດສະກີໄປຂີ່ປາດໄປປາດມາ ນັກທ່ອງທ່ຽວກະຢ້ານເຈັດສະກີຊົນ ກະຮ້ອງສຽງຫຼົງຕາຍໄປເນາະ. ຮູ້ຢູ່ດອກເນາະວ່າມີເງິນມີທອງ ແຕ່ການທີ່ເຮົາຈະໄປເຮັດຢູ່ຕາມແຫຼ່ງທ່ອງທ່ຽວອີ່ຫຍັງແນວນັ້ນ ເຊິ່ງມັນບໍ່ເໝາະສົມເນາະ. ແມ່ນ້ຳຊອງນີ້ມັນກະເປັນແມ່ນ້ຳແຄບໆເນາະ ເຮົາເອົາໄປຂີ່ຢູ່ບໍລິເວນນັ້ນ ມັນອາດຈະສ້າງຄວາມເດືອດຮ້ອນ ສ້າງຄວາມຊິບຫາຍໃຫ້ກັບແຫຼ່ງທ່ອງທ່ຽວບ້ານເມືອງເຮົາໄດ້ເນາະ. ຈຶ່ງລວຍແລ້ວກະເງິນທອງກະຊື້ໄດ້ທຸກຢ່າງ ກະເຂົ້າໃຈຢູ່ດອກເນາະ ແຕ່ສິ່ງທີ່ເງິນທອງຊື້ບໍ່ໄດ້ກະຄືສະຕິປັນຍາກັບສະໝອງເນາະ.